ບັດນີ້ເຮົາມາເບິ່ງຄຳສັບເສີມເນາະ. ຮູບທີໜຶ່ງ ກົງຈົວເຈິງ ແມ່ນບັດພະນັກງານເນາະ ຫຼືບັດເຮັດວຽກ. ຮູບທີສອງ ເຊິນເຟິນເຈິງ ບັດປະຊາຊົນເນາະ ບັດປະຈຳໂຕ. ຮູບທີສາມ ເຊຍເຊິງເຈິງ ບັດນັກສຶກສາ ບັດນັກຮຽນນັກສຶກສາເນາະ. ມາເບິ່ງການຟັງ ແລະ ການສົນທະນາ. 看图回答问题 ເບິ່ງຮູບພາບແລ້ວຕອບຄຳຖາມ. 你有下面的哪些证件？ ໃນບັດຢັ້ງຢືນດັ່ງລຸ່ມນີ້ເຈົ້າມີຫຍັງ? ມາເບິ່ງຮູບນີ້ເນາະ ແລ້ວກໍຕອບຄຳຖາມເນາະ. ສຳລັບຂໍ້ທີສາມເນາະ 双人练习 ຈັບຄູ່ສົນທະນາເນາະ. ໂຕນີ້ແມ່ນຈັບຄູ່ສົນທະນາເນາະ. ມາຕໍ່ກັນທີ່ຂໍ້ສີ່ເນາະ 朗读短文 ຝຶກອ່ານອອກສຽງ. 下午柏橋想去图书馆 ຕອນບ່າຍ ບົວແກ້ວຢາກໄປຫໍສະໝຸດ. 我不能去 ຂ້ອຍບໍ່ສາມາດໄປໄດ້. 下午有个日本朋友来看我 ຕອນບ່າຍມີໝູ່ຄົນຍີ່ປຸ່ນມາຫາຂ້ອຍ. 我得等他 ຂ້ອຍຕ້ອງຖ້າລາວ. 柏橋去阅览室借书 ລາວໄປຢືມປຶ້ມຢູ່ຫ້ອງອ່ານໜັງສື. 他想借几本中文书 也想借几本英文书 ບົວແກ້ວ ລາວຢາກຢືມເນາະ ລາວຢືມປຶ້ມພາສາຈີນສອງສາມຫົວ ກໍຢາກຢືມປຶ້ມພາສາອັງກິດອີກສອງສາມຫົວ. 我想请他替我换一本书 ຂ້ອຍຢາກໃຫ້ລາວສົ່ງປຶ້ມຫົວໜຶ່ງແທນຂ້ອຍ. ຂໍ້ທີຫ້າເນາະ 練字練習 ຝຶກຂຽນຕົວອັກສອນຈີນ. ຕົວອັກສອນຈີນມີສີ່ຕົວເນາະ. ຕົວທີໜຶ່ງ ກົວ ແປວ່າປະເທດ. ຕົວທີສອງ ທູ ເນາະ ຄື 圖書館 ຫັ້ນເນາະ ທູ. ຕົວທີສາມແມ່ນ 很 ແປວ່າຫຼາຍເນາະ. ຕົວທີສີ່ 得 ຕ້ອງເນາະ. ຮຽນຝຶກຂຽນເນາະ ໃຫ້ທຸກຄົນທີ່ເຂົ້າມາເບິ່ງ ຮຽນຝຶກຂຽນອັກສອນຈີນເນາະ.